ມາຕໍ່ EP ທີ 37 ຂອງງົບ 100 ຫຼຽນເກັບກຳໄລ ມື້ລະ 5 ຫຼຽນ. ໂອເຄ ທຸກຄົນ ມາສືບຕໍ່ກັນ. ເຊິ່ງວ່າມື້ວານຊູຊີກະໄດ້ເຂົ້າມາເບິ່ງຕະຫຼາດເນາະ, ຖືກຊ່ວງທີ່ວ່າບໍ່ໂອເຄ ບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກເນາະ, ແລ້ວກະຊູຊີມີເວລາໜ້ອຍເນາະ ມື້ວານເນາະ, ກະເລີຍວ່າບໍ່ໄດ້ເທຣດເລີຍເນາະ, ພັກໄປມື້ໜຶ່ງ. ກະແນວນີ້ແຫຼະການເທຣດນະທຸກຄົນ, ບໍ່ຈຳເປັນຕ້ອງເທຣດທຸກມື້ກະໄດ້ທຸກຄົນ. ບໍ່ຈຳເປັນຕ້ອງເທຣດທຸກມື້ ແລ້ວກະບໍ່ຈຳເປັນຕ້ອງວ່າເທຣດທຸກຮອບເວລາທີ່ເຮົາເຂົ້າມາເບິ່ງຕະຫຼາດເນາະ, ເພາະວ່າມັນຊິສ່ຽງເດ້ທຸກຄົນ. ຄັນຖ້າວ່າເຮົາບໍ່ພ້ອມ ມັນກະສ່ຽງເນາະ, ສ່ຽງທີ່ວ່າຈະເຮັດໃຫ້ເຮົາຂາດທຶນນັ້ນເອງ. ມາ ເຮົາຈະມາເລີ່ມກັນເລີຍເນາະ, ຈະບໍ່ວ່າຫຼາຍຢາຍຫ່າງເດີ. ແລ້ວເຮົາກະພັກຊ່ວງໄປເປັນໜຶ່ງມື້ເນາະ. ເຊິ່ງວ່າອໍເດີແລກກະຄືເກົ່າແຫຼະ, ເຂົ້າມາປຸບປັບເງິນເປັນ 1 ຫຼຽນ ເພື່ອວ່າເຮົາຊິຄູນເງິນທຸກຄົນເນາະ, ເພື່ອວ່າຈະມີໂອກາດແກ້ມືຫຼາຍຂຶ້ນເນາະ. ສຳລັບງົບ 100 ຫຼຽນນີ້ ຊູຊີຄູນເງິນໄດ້ຫົກໄມ້ເນາະ, ເອັນເອີກະໄດ້ບໍ່ພາດຫົກໄມ້ເນາະ. ເຊິ່ງວ່າໃນການເທຣດນີ້ກະຈະໃຊ້ເທັກນິກໂຕເກົ່າເນາະ, ກະຄືຕາມແທ່ງທຽນ ເອີ້ນວ່າໃຊ້ຕັ້ງແຕ່ EP 1 ຈົນມາຮອດປັດຈຸບັນເນາະ, ແລ້ວກະຄືຊິໃຊ້ໂຕນີ້ຕໍ່ໄປເດີ. ເອີ້ນວ່າຊິເຮັດໃຫ້ທຸກຄົນໄດ້ເຫັນເນາະວ່າ ຊູຊີກະໃຊ້ແຕ່ເທັກນິກດຽວເນາະ, ເອີ້ນວ່າບໍ່ຈຳເປັນຕ້ອງໃຊ້ຫຼາຍເທັກນິກ, ພຽງແຕ່ວ່າເຮົາເອົາມາປະຍຸກໃຊ້ໃຫ້ມັນຖືກຊ່ວງຕະຫຼາດເທົ່ານັ້ນ, ແບບຄວາມເວີກຂອງມັນບໍ ຫຼືວ່າປະສິດທິພາບຂອງມັນ ມັນຈະສູງຂຶ້ນເດີ. ໂອເຄ ຫຼັງຈາກທີ່ປັບເງິນແລ້ວ ເຮົາຈະມາສັງເກດເບິ່ງຕະຫຼາດໃນຊ່ວງນີ້ເນາະ ວ່າມີຫຼຽນໂຕໃດທີ່ພໍເຂົ້າໄດ້ບໍ່. ຄັນຖ້າວ່າບໍ່ມີຫຼຽນໂຕໃດທີ່ເຮົາຊິເທຣດໄດ້ ເຮົາກະບໍ່ຕ້ອງເທຣດເນາະທຸກຄົນເນາະ. ເພາະວ່າການເທຣດນີ້ນະ ເຮົາສາມາດເລືອກໄດ້ເດ້ວ່າຊິເທຣດໃນຊ່ວງຕະຫຼາດແບບໃດເນາະ, ບໍ່ມີຜູ້ບັງຄັບວ່າ ເຈົ້າເຂົ້າມາເຈົ້າຕ້ອງເທຣດເດີ ເຈົ້າອອກອໍເດີ, ບໍ່ມີຜູ້ບັງຄັບເຮົາຢູ່ແລ້ວ ອັນນີ້ນະເດີ. ວ່າຂຶ້ນກັບຄວາມຕັດສິນໃຈຂອງເຮົາເນາະ. ຕອນນີ້ຢູ່ທີ່ລາຄາຂອງອີເທີຣຽມເນີ, ອີເທີຣຽມນີ້ກະຄ່ອນຂ້າງແບບຕົງຕາມເງື່ອນໄຂຢູ່ເນາະທຸກຄົນເນາະ, ແຕ່ວ່າມັນຍັງເປັນແທ່ງນ້ອຍໆ ຖິ້ມໃສ່ຍາວໆເນາະ. ກະຄືເງື່ອນໄຂເຮົາກະຄືເກົ່າເລີຍທຸກຄົນ, ກ່ອນທີ່ຊິໃຊ້ເທັກນິກຕາມແທ່ງທຽນເນາະ ມັນຕ້ອງບໍ່ດີດໂຕແຮງເກີນໄປເນາະ, ບໍ່ແມ່ນລົງມາແດງຍາວໆ ຂຶ້ນໄປຂຽວຍາວໆ ແລ້ວລົງມາແດງ, ອັນນີ້ກະບໍ່ເອົາເນາະ. ແລ້ວເງື່ອນໄຂທີສອງກະຄືມັນຕ້ອງເປັນສາມແທ່ງເນາະ, ແພັດເທີນສາມແທ່ງທຽນລຽງດຽວ, ບໍ່ວ່າຈະເປັນແທ່ງຂຽວ ຫຼືແທ່ງແດງເນາະ, ສາມແທ່ງ ສີ່ແທ່ງ ຫ້າແທ່ງຂຶ້ນໄປແຮ່ງດີ. ກະຄືປັບໃສ່ໃນຊ່ວງແບບມັນເປັນເທຣນເນາະ, ເປັນເທຣນຂາຂຶ້ນ ແລ້ວກະເທຣນຂາລົງ ແລ້ວມັນເວີກທຸກຄົນ ໃນການໃຊ້ເທັກນິກຕາມແທ່ງທຽນເດີ. ຄັນຫາກວ່າເຮົາໄປເຈີໃນຊ່ວງຕະຫຼາດເນາະ ທີ່ມັນເປັນແທ່ງທຽນສະຫຼັບ ກະຄືເປັນຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງ ຈົນຮອດຫົກໄມ້ແລ້ວແມ່ນຮຽບຮ້ອຍເນາະ, ແຈບທຸກຄົນ ແຈບເລີຍ ລ້າງພອດໄປເນາະ. ດຽວເຮົາຈະມາເລືອກເບິ່ງຫຼຽນໂຕອື່ນສາກ່ອນເນາະ, ກະຄືອີເທີຣຽມກະຍັງຢູ່ໃນຈຳພວກຫຼຽນເຍີເນາະ, ຊູຊີກະບໍ່ມັກເທຣດຫຼຽນເຍີນີ້. ດຽວຈະມາເລືອກເບິ່ງ, ອັນນີ້ຈະເປັນ XRP, XRP ກະຄ່ອນຂ້າງແບບບໍ່ຕົງຕາມເງື່ອນໄຂເນາະ, ຖິ້ມໃສ່ເດ້ ເປັນແທ່ງນ້ອຍເດ້. ເບິ່ງ BNB, BNB ກະຕົງຕາມເງື່ອນໄຂເນາະທຸກຄົນເນາະ, ໃນຊ່ວງນີ້ເປັນເກີນສີ່ແທ່ງລົງມາລະ, ກະຈະໄປເລືອກເບິ່ງໂຕອື່ນກ່ອນ ເພາະວ່າບາງທີມັນອາດຈະມີຕະຫຼາດທີ່ວ່າຄ່ອນຂ້າງນິ່ງໂອເຄກ່ອນເນາະ. ທີ່ສັງເກດທີ່ຜ່ານມາເນາະທຸກຄົນເນາະ, ເອີ້ນວ່າຕະຫຼາດນີ້ຜັນຜວນແຮງເດີ. ທຸກຄົນສັງເກດເບິ່ງເນາະ ວ່າມັນຖິ້ມໃສ່ຍາວເປັນແທ່ງນ້ອຍໆ ນ້ອຍໆເນາະ, ເອີ້ນວ່າຜ່ານຊ່ວງທີ່ວ່າສະວິງແຮງເນາະ, ຜັນຜວນແຮງ. ດຽວເຮົາຈະມາເບິ່ງກັນເນາະວ່າຈະມີຫຼຽນໃດທີ່ສາມາດເຂົ້າໄດ້ບໍ່. XRP ເຮົາເບິ່ງເມື່ອກີ້ແລ້ວເນາະ, ດອດຄອຍເດ້, ດອດຄອຍນີ້ຄ່ອນຂ້າງໂອເຄເນາະ, ດອດຄອຍນີ້ຄ່ອນຂ້າງໂອເຄກວ່າໝູ່. ທອງຄຳແຮ່ງບໍ່ເວົ້າຮອດເລີຍເນາະ, ຄວາມຂຶ້ນແຮງລົງແຮງທຸກຄົນ. ມັນເປັນກາບໜຶ່ງທີ່ວ່າ ເປັນກາບທີ່ວ່າລັກສະນະເນາະ ໃນການເຄື່ອນໂຕຂອງມັນແຮງທຸກຄົນ. ແຕ່ວ່າຂຶ້ນກະຂຶ້ນແຮງ ລົງກະລົງແຮງເນາະທຸກຄົນເນາະ. ຊ່ວງນິ່ງນີ້ຖາມວ່າມີບໍ່ ກະມີ, ແຕ່ວ່າມັນມີໜ້ອຍ ຊອກຍາກ. ຫຼັງຈາກທີ່ມາເລືອກ ຕັດສິນໃຈເລືອກຫຼຽນໄດ້ແລ້ວທີ່ເຮົາຊິເທຣດນະ, ເຮົາກະຕ້ອງມາເບິ່ງເນາະ ຈຸດທີ່ເຮົາຈະເຂົ້າອໍເດີ. ຄືຈຸດນີ້ມັນຈະມີແນວຮັບຢູ່ນີ້ເນາະ, ເຮົາຈະເອົາໂຕທີ່ຕ່ຳກວ່ານີ້ເລີຍເນາະ. ອັນນີ້ຈະແມ່ນແນວຮັບ. ຫຼັງຈາກທີ່ມາກແນວຮັບແລ້ວ ເຮົາກະຈະຕີເປັນແນວຕ້ານເນາະທຸກຄົນເນາະ. ແນວຕ້ານກະຈະເອົາໂຕທີ່ໃກ້ຄຽງນີ້. ແນວຮັບແມ່ນອັນເລີ ແນວຮັບກະຄືລາຄາທີ່ມັນເຄີຍເຮັດໄວ້ຕ່ຳສຸດອະດີດຂອງມັນເນາະ, ແລ້ວແນວຕ້ານເດ້ ກະຄືລາຄາທີ່ມັນເຄີຍເຮັດໄວ້ສູງສຸດໃນຊ່ວງນີ້ເດີ. ກະຄືໃນຈຸດນີ້ນະ ຄັນວ່າເປັນແທ່ງແດງ ຊູຊີສາມາດເຂົ້າໄດ້ເນາະ, ສາມາດເຂົ້າອໍເດີໄດ້ ກະຄືຕາມຂາຍລົງມາເດີ. ເພາະເລີຍຈຶ່ງວ່າເຂົ້າໄດ້ ກະຄືດັ່ງທີ່ທຸກຄົນເຫັນເນາະ, ເສັ້ນສີຂຽວ ຫຼືວ່າອະດີດແນວຮັບທີ່ຊູຊີມາກໄວ້ ກະຄືມັນຍັງຢູ່ລຸ່ມພີ້, ມັນສາມາດລົງມາໄດ້ອີກແທ່ງໜຶ່ງເນາະ. ຖ້າຫາກວ່າກາບມັນບໍ່ຜັນຜວນ ມັນນິ່ງແນວນີ້ ກະມີໂອກາດທີ່ຈະຊະນະຄືດຽວເນາະ. ຖ້າວ່າຖືກຊ່ວງກາບດີດໂຕນະທຸກຄົນ, ມັນມາຕ່ຳປຸບນີ້ ມັນບໍ່ທະລຸລົງມາໄດ້, ມັນດີດໂຕຂຶ້ນເລີຍ. ນີ້ວ່າບໍ່ທັນສຸດຄວາມເນາະ, ເຂົ້າມາປຸບມັນຕ່ຳແລ້ວດີດຂຶ້ນເລີຍ. ຄັນຖ້າວ່າດີດຂຶ້ນເລີຍນີ້ ຊູຊີກະຈະບໍ່ໄດ້ເບິ່ງແນວໂນ້ມຕະຫຼາດທີ່ຈະເປັນແນວເກົ່າອີກແລ້ວເນາະ. ກະຄືຊູຊີຈະປັບເງິນເປັນ 2 ຫຼຽນເພື່ອຄູນເງິນເດີ. ແລ້ວກະໃນການວິເຄາະກາບນີ້ ມັນອາດຈະເປັນລັກສະນະອື່ນລະເນາະ. ນີ້ ບາດນີ້ມາທະລຸແລ້ວທຸກຄົນ. ໂອ້ໂຫ ຄ່ອນຂ້າງແບບຜັນຜວນແຮງເນາະ. ດຽວເຮົາຈະໄປເບິ່ງຫຼຽນອື່ນກ່ອນເດີ. ໃນນີ້ເດ້ທຸກຄົນ ບໍ່ແມ່ນວ່າເຮົາເຂົ້າມາປຸບແລ້ວເຮົາຕ້ອງເທຣດຫຼຽນໂຕນີ້ຢ່າງດຽວ, ມັນກະບໍ່ແມ່ນເນາະ, ມັນບໍ່ໄດ້ຈຳເປັນຂະໜາດນັ້ນ. ເພາະວ່າຄັນຫາກວ່າມັນສະວິງ ເຮົາເບິ່ງຊົງທ່າບໍ່ດີ ເຮົາກະຕ້ອງໄປເລືອກຫຼຽນທີ່ແບບມັນນິ່ງກວ່າເດີທຸກຄົນເດີ. ຕາມທີ່ເບິ່ງມາ BNB ຄ່ອນຂ້າງໂອເຄເນາະ, ເມື່ອກີ້ເຮົາພາດໄປກະບໍ່ເປັນເລີຍ. ເອີ້ນວ່າເຮົາຈະມາສືບຕໍ່ເນາະ ໃນຫຼຽນໂຕອື່ນ. ໃນຊ່ວງນີ້ເອີ້ນວ່າທະລຸແນວຮັບລົງມາເນາະ, ກະຄືບໍ່ມີແນວຮັບທີ່ວ່າຮອງຮັບຢູ່ໃນຊ່ວງນີ້, ເຮົາກະສາມາດຕາມລົງມາໄດ້ທຸກຄົນ. ຖາມວ່າມັນມີໂອກາດກັບໂຕຂຶ້ນໄປໄດ້ບໍ່? ກະມີຄືດຽວທຸກຄົນ, ເພາະວ່າຊ່ວງຕະຫຼາດເນາະ ທຳມະຊາດຂອງກາບນະ ເວລາທີ່ມັນລົງມາເນາະ ລົງມາຫຼາຍແທ່ງ ມັນແຮ ແຮງມັນໝົດເນາະ ມັນກໍຈະໄປພັກໂຕ. ພຽງແຕ່ວ່າເຮົາກໍມາລຸ້ນເບິ່ງວ່າເຮົາຊິເຈີຊ່ວງແບບວ່າແທ່ງພັກໂຕບໍ່ ຫຼືວ່າມັນລົງໄປຕໍ່ບໍ່ເນາະ. ມັນອາດຈະລົງມາຫາແນວຮັບກໍເປັນໄປໄດ້ ຫຼືວ່າມັນອາດຈະກັບໂຕຂຶ້ນໄປຫາແນວຕ້ານກໍເປັນໄປໄດ້ຄືດຽວເນາະ. ອັນນີ້ຄືສິ່ງທີ່ມັນສາມາດເກີດຂຶ້ນໄດ້. ເບິ່ງທ່າທາງແລ້ວຄືຊິບໍ່ສາມາດລົງມາໄດ້ລະ ກໍທຳໃຈກ່ອນເນາະ ປັບເງິນໄວ້ກ່ອນເລີຍ. ຄືດັ່ງທີ່ຊູຊີເວົ້າຫຼາຍເທື່ອເດີ ໃນການເທຣດນະ ເຮົາຕ້ອງໄດ້ທຳໃຈໄວ້ກ່ອນເນາະທຸກຄົນເນາະ ກ່ອນທີ່ຈະເຂົ້າມາ ຄືຕ້ອງມີການວາງແຜນເນາະ ຈັດການຄວາມຮູ້ສຶກໃຫ້ມັນດີໆເນາະ ໃນການທີ່ວ່າຈະເຂົ້າມາເທຣດ. ບໍ່ແມ່ນວ່າເຮົາເຂົ້າມາປຸບແລ້ວ ເຮົາຊິຄາດຫວັງຫຼາຍເກີນໄປ ມັນຕ້ອງເປັນໄປຕາມທີ່ເຮົາວິເຄາະຢ່າງດຽວ ມັນກໍບໍ່ແມ່ນນະທຸກຄົນເດີ. ແປວ່າມັນສາມາດເກີດຂຶ້ນໄດ້ເນາະ ເບິ່ງວ່າມັນມີແນວຮັບທີ່ຮອງຮັບຢູ່ບໍ່. ແປວ່າມັນສາມາດກົດໂຕລົງມາເນາະ ຫວັງແຕ່ວ່າມັນຊິບໍ່ເປັນຊ່ວງສະຫຼັບທຸກຄົນເດີ ບໍ່ເປັນຊ່ວງໄຊເວເນາະ. ຄັນເປັນແທ່ງນ້ອຍໆ ເຮົາກໍອາດຊິບໍ່ອອກອໍເດີເນາະ ແຕ່ວ່າອໍເດີເມື່ອກີ້ນີ້ເນາະ ຊູຊີວ່າຊິກົດຊື້ຂຶ້ນໄປ ເພາະວ່າເບິ່ງຈາກແຮງຂາຍແຮງຊື້ເລີຍ ກໍຄືວອລຸ່ມແຮງຊື້ມັນເຂົ້າມາຫຼາຍເນາະທຸກຄົນເນາະ ກໍມີປະລິມານແຮງຊື້ເຂົ້າມາຫຼາຍຊ່ວງນີ້ ກໍເລີຍວ່າຈະກົດຊື້ ແຕ່ບໍ່ທັນດອກເນາະ. ຄັນທັນກໍລອງມາເບິ່ງ ຄັນຫາກວ່າອອກອໍເດີທັນມັນຈະເປັນແນວໃດ. ຊ່ວງຕະຫຼາດໃນຊ່ວງນີ້ ຫຼັງຈາກທີ່ມັນລົງມາແບບນີ້ ມັນອາດຊິກັບໂຕຂຶ້ນໄປສ້າງແນວຕ້ານເນາະທຸກຄົນເນາະ ສ້າງແນວຕ້ານຕົວຍ່ອຍເດີ ມາເບິ່ງກັນ. ໂອ້ໂຫ ແຕ່ວ່າລາກໂຕລົງໄປປິດແດງຊ່ວງທ້າຍໆເນາະ ຄັນເຮົາອອກອໍເດີທັນນີ້ ເມື່ອກີ້ຈິບຫາຍເລີຍທຸກຄົນ. ດຽວເຮົາຈະມາມາກກັນຕໍ່ເນາະທຸກຄົນເນາະ. ອັນນີ້ຄືພາບທີ່ຊູຊີເຫັນເດີ ຕະຫຼາດເນາະ ມັນຈະກັບໂຕຂຶ້ນມາລັກສະນະແບບນີ້ເນາະ ເປັນແທ່ງຂຽວນີ້ກົດຕາມຊື້ໄປເລີຍເນາະ. ກຣາຟລັກສະນະແບບນີ້ເນາະ ມັນອາດຊິມີໂອກາດ ມີແນວໂນ້ມທີ່ຈະປັບໂຕຂຶ້ນໄປທາງເທິງເນາະທຸກຄົນເນາະ ໄປຫາອະດີດແນວຕ້ານຂອງມັນໄດ້ເດີທຸກຄົນ. ໃນຊ່ວງຕະຫຼາດແບບນີ້ ຖາມວ່າມັນກາຣັນຕີແບບ 100% ບໍ່? ກໍບໍ່ແມ່ນເນາະທຸກຄົນ ບໍ່ 100% ດອກ ເພາະການເທຣດມັນບໍ່ມີເລີຍກາຣັນຕີໄດ້ 100% ຈື່ໄວ້ເດີ. ມັນກໍສາມາດເກີດຂຶ້ນໄດ້ເນາະ ມັນຢູ່ຂຽວແນວນີ້ດີໆ ບາງທີຊ່ວງທ້າຍໆມັນທຸບລົງເປັນແດງ ກໍເປັນໄປໄດ້ນະທຸກຄົນເດີ. ມີແຕ່ເຮົາມາລຸ້ນເບິ່ງເທົ່ານັ້ນເນາະທຸກຄົນເນາະ. ຖ້າວ່າປິດຂຽວເຮົາກໍໂອເຄດີເນາະ ຖ້າວ່າກັບໂຕລົງມາປິດແດງນີ້ກໍ ເຮົາກໍຕ້ອງໄດ້ຄູນເງິນໄປເລື້ອຍໆ. ເພາະແນວນີ້ແຫຼະ ຊູຊີຈຶ່ງວ່າການເທຣດນະ ຖ້າຫາກວ່າເຮົາເທຣດແບບຄູນເງິນນີ້ ເປີເຊັນທີ່ຈະສ້າງກຳໄລໄດ້ມັນຫຼາຍກວ່າທີ່ເຮົາຈະໄປເທຣດແບບພອດຊິງ ອອລອິນ ອະໄລຕ່າງໆເນາະ. ຖາມວ່າອອລອິນມັນດີບໍ່? ກໍດີນະທຸກຄົນເນາະ ເວລາທີ່ເຮົາໄດ້ນະ ມັນໄດ້ຫຼາຍເດ້ເນາະ. ລັກສະນະແບບເທຣດແບບພອດຊິງນະ ໂອເວີເທຣດ ແລ້ວມັນໄດ້ຫຼາຍ ແລ້ວເວລາທີ່ເສຍເດ້ ມັນກໍເສຍວ່າໝົດໂຕ ໝົດໂຕຕະຫຼອດນະທຸກຄົນເນາະ ກໍຄືແບບໝົດພອດຕະຫຼອດ ລ້າງພອດຕະຫຼອດຫັ້ນນະ. ໃນການເທຣດລັກສະນະແບບນີ້ ຖາມວ່າເວລາແບບມັນເສຍມັນໝົດບໍ່? ກໍໝົດຄືດຽວແຫຼະເນາະ ເວລາເສຍມັນກໍໝົດຄືດຽວ. ແຕ່ຖ້າຫາກວ່າເຈົ້າມີຄວາມຮູ້ພໍ ເຈົ້ານິ່ງພໍ ເຈົ້າມີປະສົບການພໍເນາະ ມີຄວາມຮູ້ເລື່ອງການບໍລິຫານທຶນພໍ ເຈົ້າສາມາດບໍລິຫານຈັດການຄວາມຮູ້ສຶກຕົວເອງໄດ້ດີເນາະ. ຖ້າຫາກວ່າເຈົ້າຄຽດຢູ່ ຫຼືວ່າເຈົ້າກຳລັງອົກຫັກຢູ່ເນາະ ບໍ່ວ່າເຈົ້າຊິຄຽດນຳເລື່ອງໃດກໍຢ່າ ເຈົ້າບໍ່ຕ້ອງເຂົ້າມາເທຣດເນາະ ເພາະວ່າຊ່ວງອາລົມຂອງເຮົານີ້ນະ ມັນສາມາດຂັບເຄື່ອນຕະຫຼາດໄດ້ເດີທຸກຄົນເດີ. ກໍຄືໃນການມາລົງທຶນ ໃນການມາເທຣດນີ້ນະ ຕະຫຼາດນະສາມາດຄາດການໄດ້ ເພາະຕະຫຼາດນະຂັບເຄື່ອນດ້ວຍອາລົມເນາະ ແລ້ວກະຄວາມຢ້ານ ຄວາມຕື່ນເຕັ້ນເລີຍຂອງນັກເທຣດ ຄົນທີ່ເຂົ້າມາລົງທຶນເດີ. ໂດຍເຂົ້າໃຈລັກສະນະແບບນັ້ນນະທຸກຄົນເນາະ ມັນສາມາດທີ່ວ່າຂັບເຄື່ອນໄດ້ຕາມອາລົມຂອງເຮົາເດີ ໃນການເທຣດ. ເພາະສະນັ້ນນີ້ເຮົາຕ້ອງໄດ້ເບິ່ງດີໆເນາະ ຖ້າຫາກວ່າເຈົ້ານິ່ງພໍ ເຈົ້າມາເທຣດລັກສະນະແບບຄູນເງິນ ຖາມວ່າໂອກາດທີ່ຈະສ້າງກຳໄລໄດ້ໄລຍະຍາວມີແນ່ນອນ ເຈົ້າສາມາດຢູ່ລອດໄດ້ແນ່ນອນ. ກ່ອນທີ່ເຈົ້າແບບວ່າຊິສ້າງກຳໄລໃຫ້ມັນໄດ້ຫຼາຍ ຫຼືວ່າເຈົ້າຊິລວຍໃນການເທຣດ ຂ້ອຍຢາກໃຫ້ເຈົ້າມາໂຟກັສຈຸດທີ່ວ່າເຈົ້າສາມາດຮັກສາຕົ້ນທຶນໃຫ້ມັນໄດ້ສາກ່ອນເນາະ ຮັກສາຕົ້ນທຶນໃຫ້ມັນໄດ້ ແລ້ວກໍເທຣດເພື່ອຕົວເອງຢູ່ລອດໃນແຕ່ລະມື້ກ່ອນເນາະ. ເທຣດເພື່ອຢູ່ລອດ ບໍ່ແມ່ນເທຣດເພື່ອລວຍເດີທຸກຄົນເດີ ຄຳນີ້ໃຊ້ໄດ້. ຖ້າວ່າເຈົ້າຢາກເທຣດໃຫ້ມັນລວຍເລີຍ ແມ່ນເຈົ້າຢູ່ບໍ່ລອດແນ່ນອນໃນວົງການການເທຣດເນາະ. ເຊິ່ງວ່າໃນ EP ນີ້ ຊູຊີກໍຈະເວົ້າໄວ້ສ່ຳນີ້ເນາະ ຈະຝາກໄວ້ສ່ຳນີ້ ຈະບໍ່ເວົ້າຫຼາຍຢາຍຫ່າງເດີ. ເຮົາຈະພັກຊ່ວງໄປເນາະ ມາເບິ່ງຊ່ວງຕະຫຼາດ ຄັນຫາກວ່າຕົງຕາມເງື່ອນໄຂ ເຮົາກໍຈະມາເທຣດຕື່ມເນາະ ພັກຢ່າງໜ້ອຍກໍຕ້ອງ 30 ນາທີ 1 ຊົ່ວໂມງຂຶ້ນໄປເດີ. ແລ້ວກໍຂໍຢ້ຳເນາະ ທີ່ຊູຊີມາເຮັດຄລິບນີ້ ບໍ່ໄດ້ມີເຈດຕະນາຊັກຊວນໃຫ້ຜູ້ໃດມາລົງທຶນນຳຊູຊີ ພຽງແຕ່ວ່າເຮັດເປັນແນວທາງເນາະ ແລ້ວກໍເຮັດເປັນບົດຮຽນສຳລັບຄົນທີ່ມີໃຈຮັກມັກກ່ຽວກັບການເທຣດ ຢາກສຶກສາການເທຣດແບບຈິງຈັງ ຫຼືວ່າເທຣດຢູ່ບໍ່ມີກຳໄລເນາະ ບໍ່ມີຜູ້ໃຫ້ແນວທາງ ສາມາດທັກມາປຶກສາຊູຊີໄດ້ເນາະ ເຟສບຸກຢູ່ໜ້າໂປຣໄຟເດີ. ແລ້ວກະໃນການທີ່ມາເບິ່ງຄລິບຊູຊີນີ້ ຊູຊີກະເອີ້ນວ່າຢາກໃຫ້ທຸກຄົນນະຕັ້ງໃຈເບິ່ງເນາະ ແລ້ວກະສຶກສາຮຽນຮູ້ ມາເບິ່ງ ບໍ່ແມ່ນວ່າຢາກໃຫ້ມາເບິ່ງພຽງແຕ່ໃຫ້ຮູ້ວ່າຊູຊີໄດ້ກຳໄລຫຼືຂາດທຶນເທົ່ານັ້ນ ອັນນີ້ບໍ່ແມ່ນປະເດັນເນາະ. ຄືປະເດັນຫຼັກກໍຄື ເຈົ້າເຂົ້າມາແລ້ວເຈົ້າໄດ້ຫຍັງຈາກຄລິບຂ້ອຍເນາະ ເຂົ້າມາເບິ່ງແລ້ວເຈົ້າມີຄວາມຮູ້ຫຍັງຫຼາຍຂຶ້ນເນາະ ອັນນີ້ຄືສິ່ງທີ່ຕ້ອງໂຟກັສຫຼາຍກວ່າເນາະ. ຫວັງວ່າທຸກຄົນເນາະ ເຂົ້າມາເບິ່ງແລ້ວຈະມີຄວາມຮູ້ກ່ຽວກັບການເທຣດຫຼາຍຂຶ້ນເນາະ ຖ້າເຮົາມາເບິ່ງຄລິບຊູຊີເນາະ. ກໍຫວັງວ່າຄລິບນີ້ເນາະ ຈະມີປະໂຫຍດສຳລັບທຸກຄົນທີ່ເຂົ້າມາເບິ່ງເດີ. ການລົງທຶນເນາະ ທຸກຢ່າງມັນມີຄວາມສ່ຽງສະເໝີ ເຈົ້າຕ້ອງສຶກສາຄວາມສ່ຽງໃຫ້ດີໆ ຮັບຄວາມສ່ຽງໄດ້ຈຶ່ງເຂົ້າມາເດີທຸກຄົນເດີ.